ສະບາຍດີແມ່ລູກ ສະບາຍດີ. ຍົກມືໄວ້ ຍົກມືໄວ້ ສະບາຍດີເນາະ ສະບາຍດີ. ຍົກມືໄວ້. ວ້າຍ ຂ້ອຍຍົກມືບໍ່ເຖິງດຽວ. ຍົກມືໄວ້. ເອີ ຂາແຂນເນາະ ກິນໄດ້ແຕ່ຄໍເນາະ. ແນ່ ເພິ່ນ ເປັນຈັ່ງໃດ ເຮັດວຽກເຮັດງານທາງພຸ້ນ ໂອເຄຢູ່ບໍ່? ໂອເຄຢູ່. ເອີ ເຮັດຫ້ອງນ້ຳ ເຮັດຫ້ອງນ້ຳກັບອີ່ຫຍັງແດ່? ທໍ່ແຕ່ຫ້ອງນ້ຳບໍ່? ກໍອັນເຮືອນຄົວ ບໍ່ແມ່ນ ກໍ່ນຳເພິ່ນຊິຕອກແຜ່ນສາລາ. ຕອກແຜ່ນສາລາເອົາເບິດເລີຍເພິ່ນວ່າ. ຄັນຫ້ອງ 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 ແມ່ນ ຄັນຫ້ອງນອນກັບເຮືອນຄົວ. ຄືຊິຍັງຫຼາຍມື້ຢູ່ດອກເນາະ. ດົນເຕີບຢູ່ 10 ກວ່າມື້ພຸ້ນແຫຼະ. ຢູ່ບ້ານດົງບັງຮຽວນັ້ນເນາະ. ແມ່ນ. ເຮືອນນັ້ນນ້ອງແຕບໍ່? ແມ່ນ. ເປັນຈັ່ງໃດທາງນີ້ເພິ່ນດຶງຟືນດຶງໄຟ? ໄຟ ໄຟບໍ່? ແມ່ນ. ກະຄືລາວຄືບໍ່ໄດ້ລົມນຳພໍ່ເລີຍນະ. ຮະ? ລາວຄືບໍ່ໄດ້ລົມນຳພໍ່ເລີຍ. ວ້າ ລາວບໍ່ໄດ້ລົມນຳພໍ່ ເພິ່ນດຶງ ມີແຕ່ພໍ່ມາຕອນພໍ່ເວົ້າເຫັນເຈົ້າຈຶ່ງຕໍ່ໄຟ ມີແຕ່ເສຍຄ່າຄືເຮືອນນ້ອງໄມ້ ນ້ອງໄມ້ແຫຼະ. ເສຍໃຫ້ຜູ້ໜຶ່ງ 4000 ວ່າ. ຕົກຢູ່ 12000 ສາມຄົນ ສີ່ຄົນ ສາມຄົນ. ສາມຄົນເນາະ ສາມ ຕົກຢູ່ 12000. 12000. ເອີ ເຮືອນນ້ອງດາວ ເຮືອນນ້ອງຈ້ອຍ ເຮືອນນ້ອງຫຼ້າ. ໂດຍ. ເຮລໂລ ພີ່ນ້ອງເນາະ ໂດຍ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີເນາະ ແມ່ໆ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິເປັນແມ່ໆ ທາງຝັ່ງໄທ ຝັ່ງລາວ ແລ້ວກະຕ່າງປະເທດເດີເນາະ. ຈັ່ງໃດກະຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ ເອົາ ພີ່ນ້ອງເອີຍເນາະ ຈັ່ງໃດກະມື້ນີ້ ພີ່ນ້ອງເອີຍ ມາຮອດເຮືອນຮອດຊານແລ້ວເດີເນາະ. ກະມາກັບເມຍ ພີ່ນ້ອງເອີຍເນາະ. ແລະກະ FC ຫຼາຍໆຄົນກະ ໂອ້ ພີ່ນ້ອງ ເຂົ້າໃຈຜິດກັນໃຫຍ່ ຫຼາຍຢ່າງກະມີຢູ່ເນາະ. ເຂົ້າໃຈຜິດເລື່ອງຄ່າສິນສອດຄ່າດອງ ພີ່ນ້ອງເອີຍເນາະ. ມື້ນີ້ນ້ອງຫຼ້າຊິມາສະຫຼຸບ ແລະກະເລົ່າໃຫ້ FC ຟັງເນາະ. ຢູ່ພຸ້ນກະນ້ອງຫຼ້າບໍ່ໄດ້ຖ່າຍຄລິບແຕ່ ພີ່ນ້ອງເອີຍເນາະ ເພາະວ່າໄປຂໍເປະກະພໍດີນະ ເປັນອັນນີ້ເດີພີ່ນ້ອງ ເຂີຍໃໝ່ຄືກັນເນາະ ເປັນເຂີຍເພິ່ນ ເຂີຍເຂົາເຈົ້າ ໄດ້ເຮັດຢູ່ຄົວກິນ ແຕ່ງຢູ່ຄົວກິນຊ່ອຍເພິ່ນ ພີ່ນ້ອງເອີຍ. ແລ້ວວຽກແລ້ວງານ ແລ້ວກະຂຶ້ນມາພີ້ເລີຍເນາະ. ປົກກະຕິກະມາແຕ່ແລງວານນີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ຄ່ຳມາໄດ້ຂັບລົດມາໄກ ພີ່ນ້ອງ ໃຫ້ນ້ອງຕຸຍທອງເພິ່ນໄປຮັບເອົາ ຂີ່ລົດຈັກມາເນາະ ມັນໄກເລີຍ ມາແລ້ວພໍດີນອນເມື່ອຍວ່າຊັ້ນເນາະ. ອັນນີ້ກະທາງເມຍກະກຳລັງອາບນ້ຳອາບໃນຢູ່ ພີ່ນ້ອງເອີຍ. ກະພາກັນຕື່ນແຕ່ເຊົ້າແຕ່ຊ່ຽວແຫຼະ ພີ່ນ້ອງເອີຍເນາະ. ຕື່ນມາກະໜຶ້ງເຂົ້າໜຶ້ງນ້ຳ ສ່ວນທາງເມຍເພິ່ນລ້າງຖ້ວຍເນາະ ແບ່ງໜ້າທີ່ກັນເຮັດ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະໄດ້ເນາະ ດຽວຊິມາສະຫຼຸບເລື່ອງຄ່າດອງໃຫ້ FC ຟັງກ່ອນເນາະ. ມີຫຍັງແດ່ ພີ່ນ້ອງເອີຍເນາະ ທີ່ວ່າມື້ນັ້ນກະເພິ່ນເວົ້ານະ ໃນເລື່ອງຄ່າດອງນີ້ ພີ່ນ້ອງເອີຍເນາະ. ເພິ່ນເວົ້າແລກໆ 50 ລ້ານວ່າຊັ້ນເນາະ ຄຳອີກ 1 ບາດ ພີ່ນ້ອງເນາະ. ແລ້ວມື້ນີ້ກະຈັ່ງໃດ ພີ່ນ້ອງ ເຮົາກະເວົ້ານຳກັນ ຕໍ່ກັນລົງມາເນາະ ຕໍ່ກັນລົງມາ ຫຼຸດກັນລົງມາ ກະຊິຕົກປະມານຢູ່ ຈັ່ງໃດເພິ່ນວ່າ 30 ລ້ານ ພີ່ນ້ອງເອີຍເນາະ. ແຕ່ກະນ້ອງຫຼ້າປົງແລ້ວ ມື້ໄປຂໍເນາະ 10 ລ້ານ ຍັງຢູ່ 20 ລ້ານ ພີ່ນ້ອງເອີຍ. ຕອນໄປຂໍປົງແລ້ວ 10 ລ້ານ ຍັງຢູ່ 20 ລ້ານ ຕອນນີ້ກະກັບຍັງອີກຄວາຍໂຕໜຶ່ງ ໝູໂຕໜຶ່ງ ໄກ່ສອງໂຕເນາະ. ແລ້ວກະຄຳ ບາດນີ້ຄຳກະ 2 ສະຫຼຶງ ພີ່ນ້ອງເອີຍເນາະ ຄຳ 2 ສະຫຼຶງ. ພໍດີໄປປົງມື້ແຕ່ງພຸ້ນແຫຼະ ພີ່ນ້ອງເອີຍ ປີໜ້າເນາະ ພຸ້ນແຫຼະ ປີໜ້າ ພີ່ນ້ອງ ຟັງເບິ່ງ ຖ້າວ່ານ້ອງຫຼ້າຢູ່ດີມີແຮງເນາະ ຖ້າວ່າຢູ່ດີມີແຮງເລີຍ ພີ່ນ້ອງເອີຍ. ຕອນນີ້ກະຍັງອັນນີ້ຢູ່ ພີ່ນ້ອງເອີຍ ວ່າຊິໄປເຮັດວຽກນຳເພິ່ນຢູ່ ດຽວກ່ອນທີ່ເພິ່ນຊິໄປເຮັດວຽກກະມາສຳພາດວຽກງານທີ່ເພິ່ນກ່ອນເນາະ. ຄືວ່າທີ່ເພິ່ນໄປເຮັດວຽກຢູ່ບ້ານດົງບັງແງວ ພີ່ນ້ອງເອີຍ. ທາງນ້ອງຫຼ້າກະບໍ່ສະບາຍຕອນນີ້ກະໄດ້ເນາະ ເປັນໄຂ້ ພີ່ນ້ອງເອີຍ ເຈັບຄໍ. ເອົາ ຈັ່ງໃດກະໄດ້ເນາະ ດຽວໄປເບິ່ງບັນຍາກາດນຳກັນ ພີ່ນ້ອງເອີຍ. ສະຫຼຸບໃຫ້ FC ຟັງສ່ຳນີ້ແຫຼະເນາະ. ແລ້ວກະ FC ຫຼາຍໆຄົນກໍ ໂອ້ຍ ຖາມຫຼາຍຢູ່ແຫຼະພີ່ນ້ອງເອີຍເນາະ. ເພິ່ນວ່າ ປາດໂທ້ ຄ່າດອງຄືໂຫດແພງແທ້ ເພິ່ນວ່າເນາະ. ເພິ່ນເວົ້າເພື່ອເຮົາຕໍ່ເດ້ພີ່ນ້ອງເອີຍເນາະ. ອັນນີ້ກະຕໍ່ກັນຫຼຸດໄດ້ 30 ລ້ານພີ່ນ້ອງເອີຍເນາະ. ຄຳ 2 ສະລຶງເນາະ ຄວາຍອີກໜຶ່ງໂຕ ແລ້ວກະ ມີຫຍັງຖ້ວຍທອງ ຍິງຫຍັງເດ້ພີ່ນ້ອງເນາະ. ຄວາຍອີກໜຶ່ງໂຕເນາະ ໄກ່ສອງໂຕ ຄືນ້ອງຫຼ້າວ່າແຫຼະ. ເອົາ ຈັ່ງໃດກໍໄດ້ ດຽວໄປສຳພາດວຽກງານທາງພໍ່ກ່ອນພີ່ນ້ອງເອີຍ. ເປັນຈັ່ງໃດທາງນັ້ນເນາະ ຄືມາມື້ນີ້ເຫັນຫຼັກໄຟຫຼາຍແທ້ພີ່ນ້ອງເອີຍເນາະ ຫຼັກໄຟຟ້າກໍໄດ້ ຄືຫຼາຍແປກໆຫວາ ເປັນຈັ່ງໃດເນາະບັດນີ້ ເອີຍ ພີ່ນ້ອງເອີຍ. ນີ້ ໄປຮອດເຮືອນຜູ້ຊ່ວຍ ໂອ້ ເພິ່ນໄດ້ອັນເງິນງົບ ມີເງິນເຂົ້າໄຟຟ້າອີກໄດ໋ເພິ່ນຊຸມື້ນີ້ພີ່ນ້ອງເອີຍເນາະ. ໄປ ດຽວນ້ອງຫຼ້າຊິຊວນ FC ໄປເລາະເບິ່ງ ແລ້ວກໍໄປຖາມໄຖ່ທາງພໍ່ເນາະ ຄືວ່າໄປເຮັດງານຢູ່ບ້ານດົງບາງແງວ ຢູ່ເຮືອນນ້ອງແຕວ່າພີ່ນ້ອງເນາະ. ນ້ອງຫຼ້າກໍຕິດຕາມເບິ່ງຄລິບຢູ່ແລ້ວລະເນາະ. ເອົາ ດຽວໄປເບິ່ງນຳກັນພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເປີດພາບມາກະເຫັນເພີເວີນ້ອງຖ້ວຍທອງຢູ່ທາງໜ້າແລ້ວໄດ໋ເນາະ. ໂດຍ ອ້າວ ສະບາຍດີເນາະ. ບໍ່ໄດ້ພໍ້ກັນອີກມື້ສອງມື້ພີ່ນ້ອງເອີຍເນາະ. ຈັ່ງໃດກະກັບມາຖ່າຍຄລິບເປັນປົກກະຕິແລ້ວບາດນີ້ເນາະ. ໂອ້ ນ້ອງທັນວາ ອໍ ໂຕ ບໍ່ໄດ້ອູ່ໃໝ່ບໍ່ທັນວາ? ທັນວາບໍ່ສົ່ງພີ່ນ້ອງເອີຍ ຕ້ອງເລັ່ງໃໝ່ແລ້ວ ຕ້ອງເລັ່ງໃໝ່ບໍ່? ໂອ້ ສະບາຍເນາະ ບໍ່ໄດ້ອຸ້ມເມື່ອຍ ບໍ່ໄດ້ຕີງອີກ ລັອກກະໂຕໄວ້ແລ້ວຊ່ຳນະ ສະບາຍແລ້ວ ຕີງໄດ້ແຕ່ຄໍ. ທາງນີ້ກໍເປັນໄອພີ່ນ້ອງເອີຍ ຖ້ວຍທອງ ຖ້ວຍທອງ ຈັ່ງໃດນະ ເພິ່ນ ຜູ້ຊ່ວຍເພິ່ນເອົາເຂົ້າ ມີເງິນມີຄຳບໍ່ ເຂົ້າໄຟນະ? ແມ່ນແລ້ວ. ໂອ້ ໂຕ ໄດ້ດຽວນີ້ ເປັນເຈ້ແລ້ວເນາະເພິ່ນ. ໂອ້ ເຂົ້າໄຟກໍບໍ່ບອກກັນເດ້ນີ້ ຫັນມື້ນີ້ເຂົ້າໄຟຫຼາຍໆເພິ່ນເນາະ. ໂຕ ນີ້ ເປັນຈັ່ງໃດວຽກງານທາງພຸ້ນ? ເອົາ ສະບາຍດີບ່າວຊົງເນາະ. ສະບາຍດີທັນວາ ສະບາຍດີແມ່ລູກ ສະບາຍດີ. ຍົກມືໄວ້ ຍົກມືໄວ້ ສະບາຍດີເນາະ ສະບາຍດີ. ຍົກມືໄວ້ ອ້າຍ ຂ້ອຍຍົກມືບໍ່ເຖິງດຽວ ຍົກມືໄວ້. ເອີ ຂາແຂນເນາະ ຕີງໄດ້ແຕ່ຄໍເນາະ ແນ່ເພິ່ນ. ເປັນຈັ່ງໃດ ເຮັດວຽກເຮັດງານທາງພຸ້ນ ໂອເຄຢູ່ບໍ່? ໂອເຄຢູ່. ເອີ ເຮັດຫ້ອງນ້ຳກັບອີ່ຫຍັງແດ່? ທໍ່ແຕ່ຫ້ອງນ້ຳບໍ່? ກໍອັນເຮືອນຄົວ ບໍ່ແມ່ນກໍ່ນຳ ເພິ່ນຊິຕອກແຜ່ນສາລາ ຕອກແຜ່ນສາລາເອົາເບິດເລີຍເພິ່ນວ່າ. ຄັນຫ້ອງ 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 ແມ່ນ ຄັນຫ້ອງນອນກັບເຮືອນຄົວ. ຄືຊິຍັງຫຼາຍມື້ຢູ່ດອກເນາະ ດົນເຕີບຢູ່ 10 ກວ່າມື້ພຸ້ນແຫຼະ. ຢູ່ບ້ານດົງບາງແງວເນາະ. ແມ່ນ. ເຮືອນນັ້ນນ້ອງແຕບໍ່? ແມ່ນ. ທີ່ວ່າບ່າວຈິດເພິ່ນຫາງານໃຫ້ແຕ່ດົນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຫາກັບໄປ ຫຼາຍຄົນຢູ່ທາງພຸ້ນ ບຸນວັນບຸນວັນຢູ່ ອ້າຍເພິ່ນກະ ເພິ່ນຊ່ອຍຫວາ? ເພິ່ນເຂົ້າໄປຖ່າຍຄລິບ. ອໍ ນັ້ນແຫຼະ ຄືຊິມ່ວນເນາະ ຫຼາຍຄົນເນາະ. ແມ່ນ ຫຼາຍຄົນອີ່ຫຼີໄດ໋ ຄູ່ມື້ແລ້ວເນາະ. ແມ່ນ. ສະບາຍດີເບິດມື້ແລ້ວເນາະ. ແມ່ນ. ໂອ້ຍ ຄັນເວົ້າແນວນັ້ນກໍໄດ້ເນາະ ໂອ້ຍ ເຈັດແປດຄົນແຕ່ລະມື້. ໂອ້ ໂຕ ບ່ອນດັງເນາະ. ແມ່ນ. ສະຖານທີ່ດັງພີ່ນ້ອງເອີຍ. ນີ້ນາຍຖ້ວຍທອງ ເພິ່ນເອົາເຂົ້າຟືນເອົາເຂົ້າໄຟ ເພິ່ນໄດ້ອັນເສຍຄ່າໃຊ້ຈ່າຍຢູ່ບໍ່ ຫຼືວ່າແບບໃດ? ຮະ? ຍັງ. ຍັງຢູ່. ໂດຍ. ເພິ່ນເອົາເຂົ້າຕອນໃດນີ້? ເອົາເຂົ້າຫວ່າງສອງສາມມື້ຄືນຫຼັງພຸ້ນນະ. ແນ່ນອນບໍ່? ໂອ້ ຫຼາຍມື້ໄດ໋. ໂດຍ. ໂອ້ ປົກກະຕິມັນກໍຕ້ອງໄດ້ເສຍຄ່າໃຫ້ເຈົ້າຂອງໄຟແຫຼະເນາະ. ແຕ່ລະເທື່ອຄືນ້ອງໝາຍເພິ່ນເອົາເຂົ້າ ເພິ່ນກໍຍັງໄດ້ເສຍໃຫ້ເດ້. ຈັກແມ່ນໄດ້ເສຍເທົ່າໃດລະ ອັນນີ້ກໍບໍ່ຮູ້ຄືກັນພີ່ນ້ອງ ລືມລະ. ຕ້ອງຖາມທາງພໍ່ໄດ໋. ໂດຍ. ເພາະວ່າເຮົາກໍເປັນຜູ້ດຶງໄຟເຂົ້າມາເນາະ ກໍເລື່ອງປົກກະຕິ ເລື່ອງທຳມະດາຢູ່ແລ້ວພີ່ນ້ອງເອີຍ. ເພິ່ນຢູ່ບໍ່ມື້ນີ້? ບໍ່ໄດ້ຢູ່. ວ່າຊິໄປຫຼິ້ນນຳເພິ່ນພີ່ນ້ອງເອີຍ. ເຂົ້າໄຟລະລັກລີ້ເນາະ. ໂອ້ ຊ່ວຍ ດົງມາງ ໄປດົງບໍ່? ດົງຢູ່. ເອີ ໂອ້ ເພິ່ນມີເງິນມີຄຳໃນຊຸມື້ນີ້ເນາະ ດຶງໄຟເຂົ້າເຮືອນອີກ ໃສ່ຫຼັກເຫຼັກອີກແລ້ວເນາະ. ແພງເຕີບເລີຍເນາະ. ໂອ້ ແພງເດ້ ຈັກຫຼັກແມ່ນສອງຫຼັກ ສອງຫຼັກຂອງເພິ່ນ. ເອີ ນ້ອງໝາຍຫຼັກດຽວກໍຍັງປັດໂຕ ເທົ່າໃດແຫຼະ ເພິ່ນຍັງແຕ່ ພັນປາຍແລ້ວຈັກເນາະ. ເອີ ພຸ້ນແລ້ວ ຄັນຄົນບໍ່ມີເງິນແນວເຂົ້າບໍ່ໄດ້ດອກ ຕາມພໍດີ. ໄປຫານ້ອງດາວກ່ອນເດີ. ໄປໃສ? ໄປຍໍເສົາຖຽງນ້ອງດາວ. ອໍ ໂອເຄ ໂອເຄ ໄປ ກິນແລ້ວເຂົ້າ ກິນຢູ່ພຸ້ນແລ້ວເນາະ. ກິນຢູ່. ໂອເຄ ໂອເຄ. ຢູ່ຢອກກັນຄົບແຂ່ງກໍໄດ້. ວ່າໄດ້ຊະ ກິນແລ້ວບໍ່ເຂົ້າ? ຍັງ ແມ່ຍັງໄປຫາເຫັດຢູ່ລູກ. ຕອນນີ້ຍັງບໍ່ຢາກເຂົ້າໃກ້ເພິ່ນປານໃດພີ່ນ້ອງ ຢ້ານເພິ່ນຕິດໄອຕິດຫວັດນຳເນາະ. ພີ່ນ້ອງເອີຍເນາະ ໂຕ ທາງພໍ່ກໍໄດ້ພຸ້ນ ຄຸຍວຽກ ເບິ່ງປາບໍ່? ພາກັນເບິ່ງປາກັບ ເປັນຈັ່ງໃດປະທານ ຫົວໜ້າ? ໄປເລາະເຮືອນຜູ້ຊ່ວຍກ່ອນພີ່ນ້ອງເອີຍ ແປກຫູແປກຕາ ເຈົ້າຂອງບໍ່ຢູ່ກໍໄປລອຍຖ່າຍນະ. ໄປນ້ອງຈ້ອຍ ຊວນໄປແດ່ ໄປເລາະເບິ່ງເດັກນ້ອຍປະ. ໂອ້ຍ ນ້ອງຈ້ອຍກໍໄປບໍ່? ໄປນານຳເຂົາ. ໂອ້ ສະບາຍດີນ້ອງຈ້ອຍພີ່ນ້ອງເອີຍ. ອໍ ໂຕ ເພິ່ນຢູ່ເຮືອນຢູ່ບໍ່ລະ? ບໍ່ຢູ່. ບໍ່ຢູ່ບໍ່? ໂອ້ ລູກເພິ່ນບໍ່ຢູ່. ມາມື້ນັ້ນພີ່ນ້ອງ ອັບເດດກໍຕອນກາງຄືນເນາະ ດຽວມາເລາະເບິ່ງເດັກນ້ອຍ ແລ້ວກໍຈຸກຈິກພີ່ນ້ອງນີ້. ເພິ່ນເຂົ້າໄຟໄດ້ຈັກມື້ແລ້ວຈ້ອຍ? ສອງມື້ນີ້ບໍ່? ສອງ. ໂດຍ. ເຫັນຖ້ວຍທອງວ່າສອງມື້ສາມມື້ແລ້ວລາວວ່າ. ໂອ້ ພີ່ນ້ອງ ລາວກົວລາວກໍພັງແລ້ວແລ້ວເນາະ. ວ່າລາວກໍເປັນຫວັດເປັນໄອພີ່ນ້ອງເອີຍ. ຄັກແລ້ວຊັ້ນນະ. ມ່ວນບໍ່ໄປເຮັດງານຢູ່ບໍ່? ໂອ້ ພໍເຮັດຢູ່. ພໍເຮັດຢູ່. ໂດຍ. ເຂົ້າບໍ່ວຽງກໍເຂົ້າໄປຫຼິ້ນຢູ່ແຕ່ວ່າທັງໝົດເນາະ. ໂດຍ. ໄປເຕັມແລ້ວເນາະ. ໂດຍ. ເຂົ້າບໍ່ວຽງ ເຂົ້າບໍ່ຈິດເນາະ ແຊວໆ ພີ່ນ້ອງເອີຍ. ໂດຍ. ເອົາຊະ ນ້ອງຫຼ້າ ດຽວວັນນັ້ນໄປນຳດັງພີ່ນ້ອງເອີຍ. ຍັງຄາເພິ່ນຢູ່ ບໍ່ກ້າຢູ່ເຮືອນຜູ້ດຽວ. ໂອ້ຍ ຄືວ່າໄດ້ພີ່ນ້ອງເອີຍເນາະ ບໍ່ເຄີຍມາ ບໍ່ຕິໃຜວ່າໃຜແຫຼະ. ຄືນ້ອງຫຼ້າກໍຢູ່ພຸ້ນກໍຍັງພໍແຮງແຫຼະ ບໍ່ລຶ້ງເດ້ຊະ ບໍ່ຈັກທາງຊິໄປພຸ້ນແຫຼະ. ຈັກຊິໄປທາງໃດ ຫາຢູ່ຫາກິນກໍໄດ້. ເອົາຊະ ໄປ ເລາະກັບໄປ ເບິ່ງສ່ຳນີ້ແລ້ວລະພີ່ນ້ອງເອີຍ. ຊວນມາເລາະເບິ່ງຊື່ໆ ພີ່ນ້ອງເອີຍເນາະ. ຕໍ່ໄຟຮຽບຮ້ອຍເນາະ. ຄ່າທຳນຽມເດ້ຊະ? ຍັງໄດ໋. ຍັງບໍ່? ຍັງບໍ່ຮູ້ເລີຍ. ໂອ້ ເພິ່ນບໍ່ໄດ້ເວົ້ານຳໃຜພໍ່ບໍ່ ເພິ່ນຕໍ່ຟືນຕໍ່ໄຟ? ເວົ້າແລ້ວ. ເວົ້າແລ້ວ. ໂດຍ. ຢ້ານວ່າເນາະ ຄິດວ່າບໍ່ໄດ້ເວົ້າກໍຢ່າງຢູ່. ມັນກໍບໍ່ໄດ້ເດ້ພີ່ນ້ອງເນາະ. ນ້ອງໝາຍຕະກີ້ນະ ເພິ່ນເອົານຳເທົ່າໃດວະຕະກີ້? ຜູ້ໜຶ່ງ 4000. 4000 ບໍ່? ໂດຍ. ຜູ້ລະ 4000 ສາມເດ້ເນາະ ສາມ ໂດຍ ສາມຄົນເຮົາແບ່ງກັນເນາະ. ພາກັນແບກເອົາ ເກັບເງິນກັນ ຮ່ວມດຶງກັນເຂົ້າມາເນາະ. ໂດຍ. ມີນ້ອງດາວ ແລ້ວກໍນ້ອງຈ້ອຍ ແລ້ວກໍທາງພໍ່ພີ່ນ້ອງເອີຍເນາະ. ນ້ອງຈ້ອຍກໍແບ່ງສອງພູດພີ່ນ້ອງ ບ່າວວຽງນຳເນາະ. ບ່າວວຽງນຳພີ່ນ້ອງ ເພາະວ່າບ່າວວຽງເປັນເຈົ້າພາບເດ້. ແລ້ວກໍທາງນ້ອງດາວກໍບ່າວແສນເນາະ ຕະກີ້ເດ້ ນ້ອງຫຼ້າແຫຼະ ຂອງຕົວເອງເລີຍເນາະ. ເງິນຈາກການຂາຍດິນນີ້ແຫຼະພີ່ນ້ອງ ດຶງໃຜເຂົ້າມາກໍໄດ້ ຂາຍດິນບິແບ່ງໃຫ້ກັບນ້ອງໆເພິ່ນ ແລ້ວກໍໄດ້ເງິນໄດ້ຄຳກໍດຶງໄຟເຂົ້າມາ. ຮະ? ໄດ້ລົງມືແລ້ວບໍ່? ໃຫ້ແມ່ ຫາກິນເຂົ້າແມ່. ຍັງ. ເຮັດກິນຫຍັງ? ຕົ້ມ ນີ້ບໍ່? ໂອ້ຍ ມາສຳພາດແປະກ່ອນ. ຊິຫາຜູ້ສາວໃຫ້. ຜູ້ສາວຫຼາຍແລ້ວ ໄປຈັ່ງພຸ້ນນະ. ທາງໃດ? ທາງພຸ້ນແລ້ວ. ໂອ້ ແລ້ວຜູ້ນີ້ຢູ່ ຄັນເຂົາຮ້ອງເພງກໍຍອມຄືກັນ. ບໍ່ແພງດອກ. ບໍ່ 50 ລ້ານ ຄຳ 2 ບາດ ງົວສີ່ໂຕ ງົວສີ່ໂຕ ຄວາຍສອງໂຕ. ມັນຍໍບໍ່ຂຶ້ນນຳຄຳນີ້ແຫຼະ. ເອົາ ເອົາເນາະ ນະ ກຳລັງຊິກິນເຂົ້າແລ້ວ. ກໍຄືມື້ນັ້ນກໍ FC ຫຼາຍໆຄົນກໍເຂົ້າໃຈຜິດຢູ່ ເພາະວ່າເພິ່ນເວົ້າແລກໆເດ້ ເຮົາຍັງທັນໄດ້ຕໍ່. ເພິ່ນວ່າຈັ່ງໃດວະ ຂ້ອຍຜູ້ເບິ່ງພີ່ຈັ່ງ ປາດ ເຈົ້າຢ່າຕື່ນ ຕົກໃຈເນາະ. ໂອ້ ພິລຶກເດ້ເນາະ. ໂຕ ໂຢ ເຮົາກໍຍັງຢາກຖອດກຳລັງໄດ້ບັດນັ້ນ. ໂອ້ ຢາກຊວນເມືອໄດ້ ຄັນປານນີ້ກໍໄດ້ວະ. ເງິນ 50 ລ້ານ ຄຳ 2 ບາດ ຄຳ 2 ບາດ ງົວສາມໂຕ ຄວາຍອີກເນາະ ຄວາຍໂຕໜຶ່ງ. ໂອ້ ອ້າວ ໂຕ ດີແຕ່ບໍ່ເວົ້າວ່າອັນຫຍັງກໍອັນ ຄຳ 3 ບາດ ໄອ້ນັ້ນນະ ຄືລຸງເວົ້ານັ້ນ ແຕ່ ປາຈຸ ບັດແຕ່ທີ່ຈິງແລ້ວມັນບໍ່ແມ່ນ ບັດເຮົາເວົ້າຕໍ່ກັນໂລດແລ້ວ. ສອງໂຕເຂົາເປັນ 2 ບາດ ເປັນ 2 ສະລຶງ. 2 ສະລຶງ ຄຳ 2 ສະລຶງ ກໍຄື ແບບເງິນນະອີກ 30 ລ້ານ. ເຮົາປົງແລ້ວ 10 ລ້ານ ຍັງເຫຼືອ 20. ເຫຼືອ 20. ແມ່ນ. ງົວ ບໍ່ມີມັ້ງ ງົວ ແລ້ວເພິ່ນວ່າຄ້າງໄວ້ ເພິ່ນວ່າ ງົວຄ້າງໄວ້ ຄ້າງໄວ້ ງົວນະ. ໂອ້ ບໍ່ແຕ່ງກັບງົວເຂົາເອງບໍ່? ຈັ່ງຫວະ ຍັງບໍ່ແຕ່ງແລ້ວ ບໍ່ມີມັ້ງ ເພິ່ນວ່າຄວາຍ ຄວາຍຊື້ແລ້ວຫວາ. ເອີ ຄວາຍເນາະ ບໍ່ແຕ່ງ ຄວາຍເດ້ ຄວາຍບໍ່? ເພິ່ນກິນຄວາຍທາງນັ້ນ ບໍ່ໄດ້ຄືບ້ານເຮົາໄດ້ໄປ ແກງບໍ່ໄປເອີຍ. ຮະ? ແກງບໍ່ຫຍັງ ຕະເຣຍເນາະ. ຕະເຣຍເດ້ຕົວະ ແກງກະງົວແລ້ວເນາະ. ເອີ ແກງກະງົວ ຕະເຣຍແລ້ວນະ. ໂຕບໍ່ໃຫຍ່ໄປເອີຍ ເຂົາຂັບປະຕູ. ເອີ ກໍວ່າໃຫຍ່ປານໃດ ບໍ່ລະ ຄັນແມ່ນຮອດມື້ແຕ່ງນີ້ ເຮົາໄປຂວາງປະຕູເອງ ມັນຈະໄດ້ຫຼາຍ. ເອີ ເຮົາດຶງ ເຈົ້າເດ້ ເຈົ້າກໍຫາເອົາເຂົ້າກ້ວຍໄດ້ສຸບຫົວ ເຈົ້າຂັບບໍ່ໄດ້ບັດນີ້. ພີ່ນ້ອງເອີຍ ເມນູມື້ເຊົ້ານີ້ເນາະ ເມນູມື້ເຊົ້ານີ້ ຕົ້ມຂຽດ ພີ່ນ້ອງເອີຍ. ປາດໂທ້ ໃຜເຮັດ ອາແປບໍ່? ອາແປເອງ. ນີ້ລະ ເປັນຈັ່ງໃດວຽກງານທາງພຸ້ນນະແປະ? ອາຫານບ້ານເຮົາ ຄັກຢູ່ບໍ່? ຄັກຢູ່ ຄັກຢູ່ເດ້ເນາະ ຄັກຢູ່ ສະບາຍດີເບິດມື້ແລ້ວເນາະ. ປາດໂທ້ ແທບຊິບໍ່ມີເວລາກິນເຂົ້າ. ເອີໂຢ ທຳມະດາ ມັນເປັນ ຂຶ້ນດັງໄດ້ແຖວນັ້ນ. ເອີ ນ້ອງແຕ່ ປາດໂທ້ ໃຜກໍຮູ້ຈັກພີ່ນ້ອງ. ບໍ່ ດັງເດ້ ລາວເຮັດແກງໃໝ່ໃຫ້ມື້ວານ ໂອ້ ແຊບອີ່ຫຼີລະ. ແຊບໃດ ແຊບບໍ່? ແຊບ. ໂອ້ ຖືກໃຈແປະແລ້ວເນາະ ຖືກໃຈແປະແລ້ວ ວ່າກິນແກງໜໍ່ໄມ້. ເບິ່ງແປະສູດໄດ້ຊິວ່າ ຍົກຖ້ວຍແລ້ວບໍ່? ໂອ້ ເວົ້າແລ້ວເນາະ ຕ້ອງໄວ້ໝາກພິກສີ່ໜ່ວຍໄວ້ ບໍ່ມີໄປກິນເນາະ ເນາະ. ໄປບໍ່? ໄປນາແປະບໍ່? ເຕັມທີ່ເລີຍວ່າທ່ຽວໄປທ່ຽວມາໄກ. ໂອ້ ໄກເນາະ ໄກ. ລັດ ຊຸມເຈົ້າລັດທາງໃດຊັ້ນ? ກໍດຽວລັດທາງນີ້ ສຸດຊິຮອດກະເຕີບໜຶ່ງຢູ່ໄດ໋ລະເນາະ. ຄືເຈົ້າຖາມຫາແຊວໆຢູ່. ຮະ? ຖາມຫາໃຜ? ຖາມຫາເຈົ້າແລ້ວ ແລ້ວເນາະ. ຄົນດັງເລີຍເນາະ. ຄົນດັງຖາມຫາຄົນດັງ. ໂອ້ ມື້ເຊົ້ານີ້ໃຜດັງຊະ? ຮະ? ເຊົ້ານີ້ໃຜດັງ? ບໍ່ແມ່ນຄົນດັງອີກ ດັງນະ ດັງໄຟ ດັງໄຟ. ກຳລັງກິນເຂົ້າກິນນ້ຳແລ້ວຄັບ. ຍັງເດ້ທາງໃນບ້ານເພິ່ນເນາະ. ຢາກກິນນຳໂທລະສັບ ທ່ານວ່າກໍໄດ້ ກິນໄດ້ເບິດນະ ໄປທາງຂວາງໜ້າເນາະ. ເບິດ ກິນເບິດ. ເປັນໃດ ຢູ່ທາງພຸ້ນນະ ຢູ່ໄດ້ບໍ່? ຮະ? ກໍຢູ່ໄດ້ແດ່ບໍ່ໄດ້ແດ່ແຫຼະເນາະ. ແນ່ ບໍ່ຄືດອກຢູ່ທີ່ພີ້. ເອີ ມັນກໍບໍ່ຄືບ້ານເຮົາ ເປັນໃດບ້ານເພິ່ນບໍ່ໄດ້ຢູ່. ໂອ້ຍ ຮະ? ຊົນນະບົດ ຊົນນະບົດ ຊົນນະບົດ. ນອກແຮງດິ ກໍເປັນນອກເມືອງ ກໍບໍ່ປານໃດ ກໍໄປເຖິງນອກແຮງປານໃດ. ບໍ່. ບ້ານເຮົາຊົນນະບົດ ແລ້ວກໍຍັງຂາຍຊົນນະບົດກວ່າເຮົາຢູ່ເນາະ. ນີ້ ແຖວນັ້ນ ກວ່າບ້ານເຮົາອີກ. ກໍຊິກວ່າບ້ານເຮົາ. ເງິນຊື້ເດີ. ຮະ? ດອນຕອນນີ້ປູກຢາງແຖວນັ້ນ ກໍມີເງິນ. ບໍ່ດອກ ບ້ານເພິ່ນເປັນດົງບໍ່ລູກ? ເປັນດົງຫຼືເປັນໂຄກ? ໂຄກ ໂຄກ ໂຄກບໍ່ປານໃດດອກ ຄັນໂຄກ. ຫາກຝົນ ແຖວນັ້ນຝົນບໍ່ໄດ້ຄ່ອຍຢາກຕົກເດ້ ແລ້ງ ຢາກແລ້ງສ່ວນມາກ. ເພິ່ນວ່າ ມັນເປັນໂຄກແລ້ງ ຈັກວ່າໃດ. ປານນີ້ຍັງບໍ່ມີຝົນເດ້. ຍັງບໍ່? ເພິ່ນວ່າຄັນໄດ້ຫວ່ານກ້າກໍເດືອນ 7 ພຸ້ນ ເພິ່ນວ່າ. ເຮົາຖາມເພິ່ນນະ ຖາມເຂົາລຸງແຖວນັ້ນນະ ຫວ່ານກ້າກໍເດືອນ 7 ເດືອນ 8 ພຸ້ນແຫຼະ ລະວ່າໄດ້ຫວ່ານກ້າກໍໄດ້. ອັນແຕ່ເຮົາ ໂອ້ຍ ດຳແລ້ວຊ່ຳນັ້ນເນາະ ເດືອນ 7 ເດືອນ 8 ແລ້ວເນາະ. ຍັງຢູ່ບໍ່ ພໍ່ເຖົ້າ? ຍັງ. ເອີ ເຮືອນລະ ພໍ່ເຖົ້າແມ່ເຖົ້າຍັງເບິດ. ເອີ ຍັງໜຸ່ມຍັງແໜ້ນຢູ່ລະຫວາ. ແຂງແຮງຢູ່. ຍັງ ແຕ່ໄປພຸ້ນບໍ່ໄດ້ຖ່າຍຄລິບ ໄປປຶບເປັນເຂີຍເຂົາເຈົ້າເດ້ ເຮັດກິນແລ້ວ. ເອີ ໂອ້ໂຕ ແຮ່ງຄົນບໍ່ເຄີຍຄົວຊີ້ນຫຍັງແປະ. ຈັກຊິປາດຊ້າຍປາດຂວາຕິ. ບໍ່ເວົ້າ ຊີ້ນນະໝຸ່ນ. ເອີ ໂອ້ ໃຫ້ເຮົາປາດຊີ້ນ ປາດຊ້າຍປາດ ຄືຊິບໍ່ຫຼາຍເນາະ. ກໍບໍ່ຫຼາຍປານໃດ ກໍຫຼາຍ ຫຼາຍ ມື້ແລກນະບໍ່ຫຼາຍ ເພາະວ່າມັນມີຫຼາຍງານເດ້. ມັນເລີຍເຫັນມາມື້ແຕ່ງ ມື້ເພິ່ນຜູກແຂນນີ້ຫຼາຍຄົນນະ. ເຮົາອັນເຮັດຕື່ນສາຍບັດນີ້ ເຂົ້າຄົວແລ້ວແຫຼະ. ທຳມະດາ ຄົນຢູ່ເຮືອນກໍຍັງຕື່ນຈ່ອຍຢູ່ແລ້ວ. ພໍດີເຂົາເບິ່ງຄລິບເຊັດ ກໍວ່າເຮັດແລ້ວ ບໍ່ເຮັດຕື່ນສາຍ ກໍວ່າ ເຂົາອັນໄປຄົວນຳເຂົາໜ້ອຍດຽວ. ມື້ອັນນີ້ເຂີຍໃໝ່ເດ້ ເຂົາກໍບໍ່ໄດ້ນຳດອກ. ກະອັນ ຍັງບໍ່ຮູ້ເດ້ ເຮົາກໍໄດ້ ຄົນທຳມະດາຢູ່ແລ້ວ. ຄົນຊະນິດເຮົາກໍຊິແນະນຳເຮົາດອກ. ເປັນຫຍັງ ເຮົາກໍຫາຜູ້ສະໜິດໃຜກໍກ້າເວົ້າແລ້ວ ເຮົາກໍໄດ້ ຍັງບໍ່ຮູ້ແຕ່ພາສາເຂົາແປ ເຂົາບອກ ເຂົາບໍ່ໄດ້ເວົ້າຄຳລາວຈັກດີເລີຍ ເຂົາເວົ້າແຕ່ຄຳລາວເທິງ. ເຊັດ ພີ່ເອົາໄວ້ໄປ ເຮົານັ່ງປາດຊີ້ນ ນັ່ງກົ້ມໜ້າປາດຢູ່ຜູ້ດຽວຢູ່ເລີຍ. ເອົ້າ ບໍ່ຈັກເນາະ ຈັກເຂົາເວົ້າຫຍັງ ບໍ່ແລ້ວ ແລ້ວເຮົາເມື່ອຍຟັງເດ້ ເບິດມື້ເນາະ ເຮົາຖາມ ເວົ້າໃຫ້ກັນເຂົ້າໃຈດີກວ່າ ຕົວເອງວ່າແນວນີ້ແຫຼະ. ອັນນີ້ເວົ້າແຕ່ກັບລາວເທິງ ແລ້ວບໍ່ມີຈັກເລີຍ ໝູ່ອັນຢູ່ຫັ້ນນະ. ຮະ? ມີໝູ່ບໍ່? ໝູ່ຄູ່ເຮົານະ ບໍ່ຕ້ອງມີໃດ ເຮົາຕ້ອງມີຜູ້ຮູ້ຈັກເຮົາ ຢູ່ໃນຫັ້ນນະ. ເອີ ມີ. ເອີ ແລ້ວໝູ່ຊິແປໃຫ້ຟັງ. ບໍ່ແມ່ນ ກົບ ຄົນກົບແປວ່າພຽງຊະແປ. ເພິ່ນບໍ່ໄດ້ແປ ແປເອີຍ. ເອີ ຮະ? ເພິ່ນບໍ່ໄດ້ແປ ເພິ່ນລາງຄົນເຂົາຖາມ ເພິ່ນກໍ ໂອ້ຍ ບໍ່ຮູ້ກໍດີແຫຼະ ເຂົາວ່າ. ໂຢ ເຕງ ເຈົ້າຕົວະດ່າຂ້ອຍໄດ້ ຊິເຮັດໄດ້ຊະ. ເຈົ້າ ຄັນວ່າອັນ ຄັນນັ້ນ ຄັນໃຫ້ເວົ້າຄຳລາວບໍ່ວ່າຫົວ ເຂົາເວົ້າເປັນແດ່ບໍ່ເປັນແດ່ກໍບໍ່ຈັກ. ລິ້ນແຂງ ຟັງບໍ່ເຂົ້າໃຈແຮງຄັກ ບາດຂ້ອຍເວົ້າ ບັດມາດ່າຂ້ອຍໄດ້ ຈະວ່າເຮົາກໍບໍ່ຮູ້ເດ້. ບໍ່ຕັດໂຕນີ້ຈົບ. ບໍ່ ພາກັນເວົ້ານິທາກັນນະກ້ອງເນາະ ເຂົາເບິ່ງເດ້ ເຂົາເບິ່ງຄລິບຢູ່ເດ້ລະ. ບໍ່ ເບິ່ງແລ້ວ ຄົນຕ່າງບ້ານເຂົາເບິ່ງ. ໂອ້ຍ ອາແປະຮູ້ເບິດ. ອັນນີ້ໄດ້ ບໍ່ແມ່ນ ເບິ່ງ ມັນຈະມາ ມັນຂ້ອຍໃສ່ວຽກຄັກເລີຍເດີ. ບໍ່ແຮງເນາະ. ແມ່ຈະມາອອກບໍ່ລູກ? ມັນອີຫຼົງພຸງວິງບໍ່ລູກ? ໂອ້ ໂຕ ເພິ່ນໃຫ້ອູ່ໃໝ່ເນາະ ນີ້. ລະບ່າວຊື່ໃຫ້ບໍ່ນີ້? ລຸງບໍ່ຊື່ໃຫ້ບໍ່? ເພິ່ນ ນ້ອງວີເພິ່ນສັ່ງລະແວເອົາ ບໍ່ ເອົາມາໃຫ້ເພິ່ນ. ເອີ ແສນປາຍບໍ່ໄດ້ອັນນັ້ນ. ໄວ້ລາວອຸ້ມ ບາດນີ້ເຮົາກິນເຂົ້າໄປວຽກ. ເອີ ສະບາຍ ໃຫ້ລາວເອົາບາດນີ້ ດີແລ້ວ ມີຜູ້ເອົາຊ່ອຍ. ອັນນີ້ຄະແນນ ໃຫຍ່ ໃຫຍ່ໄວ. ເອົາຊະພີ່ນ້ອງ ໂອເຄ ໂອເຄ ສຳລັບຄລິບນີ້ເນາະ. ກິນກ່ອນໂລດ. ຮະ? ກິນກ່ອນໂລດ. ກໍກິນກ່ອນແລ້ວຈະ ກິນກ່ອນແລ້ວຈະໄປວຽກ. ກິນກ່ອນໂລດໄດເນາະ. ເຈົ້າເຮັດກິນເດີ. ບໍ່ນາເຮັດກິນດອກ. ໝາກປີ້ງໝາກຫຍັງກໍເອົາ. ໂອເຄ ແກງທີມ ຈົ່ງໄວ້ເຮົາແດ່ ໂຕຕົ້ມກັນໜ້ອຍໜຶ່ງ. ເອີ ຫາຕັກໄວ້ນີ້. ໂອ້ ພີ່ນ້ອງເອີຍ ທາງພໍ່ພາກັນໂອ້ລົມກັນໄປສ້າງແຕ່ດົນພຸ້ນ ນັ່ງຖ້າແຕ່ດົນນະ. ໂອ້ ສະບາຍດີ ສະບາຍດີທາງພໍ່ ພາກັນໂອ້ລົມເລື່ອງໄປສ້າງ ແຫ່ງກະຫຼິ້ນ. ເອີ ຄິດວ່າມາຫາງານໃຫ້ອີກຊະດອກ. ຫາງານແລ້ວ. ໂອ້ ດຽວ ນີ້ເອົາໄວ້ໃຫ້ຫຼານເນາະ. ໃຊ່ພີ່ນ້ອງ ເປັນຈັ່ງໃດທາງນີ້ເພິ່ນດຶງຟືນດຶງໄຟ? ໄຟ ໄຟຫຼືບໍ່? ແມ່ນ. ກະຄືລາວຄືບໍ່ໄດ້ລົມນຳພໍ່ເລີຍນະ. ຮະ? ລາວຄືບໍ່ໄດ້ລົມນຳພໍ່ເລີຍ. ວ່າ ລາວບໍ່ໄດ້ລົມນຳພໍ່ ເພິ່ນດຶງ ມີແຕ່ພໍ່ມາຕອນພໍ່ເວົ້າເຫັນເຈົ້າຈຶ່ງຕໍ່ໄຟ ມີແຕ່ໃຫ້ເສຍຄ່າຄືເຮືອນນ້ອງໄມ້ແລ້ວ. ເສຍໃຫ້ຜູ້ໜຶ່ງ 4000 ວ່າ. ເອົ້າ ຕົກຢູ່ 12000 ສາມຄົນ ສີ່ຄົນ ສາມຄົນ ສາມຄົນເນາະ ສາມ ຕົກຢູ່ 12000. 12000. ເອີ ເຮືອນນ້ອງດາວ ເຮືອນນ້ອງຈ້ອຍ ເຮືອນນ້ອງຫຼ້າ. ໂດຍ ແຕ່ຕອນນີ້ຄືເພິ່ນບໍ່ວ່າແນວໃດເລີຍ ເພິ່ນບໍ່ວ່າແນວໃດ. ລໍຖ້າຖາມລາວໃໝ່ກ່ອນ ມື້ແລງລາວຊິວ່າແນວໃດ ເນາະ. ປົກກະຕິມັນກໍຕ້ອງໄດ້ຢູ່ເດ້ພີ່ນ້ອງເນາະ ເພາະວ່າເຮົາກໍຜູ້ດຶງເຂົ້າມາກໍແຮງເຕັກເນາະ ມັນຊິເປັນໝື່ນຈັກເນາະ 40000 50000 ບໍ່ໄດ້ພີ່ນ້ອງເອີຍ. ສະເພາະດຶງເຄືອຂ່າຍຕົກຢູ່ພຸ້ນ 20000 20000 20000 ກວ່າໆ 20000 ບັດນີ້ເຂົ້າເຮືອນອີກເດ້ ເຂົ້າເຮືອນອີກເນາະ ເຂົ້າເຮືອນອີກຜູ້ລະໝື່ນ ເປັນ 60000 70000 ບໍ່ຈັກ. ເອີ ເພື່ອຊິໄດ້ໄຟມາກໍໄດ້ພີ່ນ້ອງ ເຄືອຂ່າຍນີ້ກໍ ບໍ່ແມ່ນງ່າຍໆເດ້ເນາະ ເຮົາກໍຂຸດ ໄດ້ຂຸດຫຼັກຂຸດຫຍັງຊ່ອຍເພິ່ນອັນນີ້. ໂດຍ ເຮັດຫຼັກ ແລ້ວເພິ່ນຕອນຕໍ່ໄຟເພິ່ນບໍ່ໄດ້ວ່າ ບໍ່ໄດ້ມາຂໍ ບໍ່ໄດ້ເວົ້ານຳບໍ່? ບໍ່ ບໍ່. ເອົ້າ ຄືວ່າ ບໍ່ໄດ້ເວົ້າເລີຍ. ເອີ ຖາມລຸງຈ້ອຍເມື່ອກີ້ວ່າເວົ້າຢູ່ວ່າ ໂອ້ຍ ມາຖາມອີ່ພໍ່ແທ້ໆ ແລ້ວມັນບໍ່ແມ່ນໄດ້ບາດນີ້. ເຮັດບວກມາຂາຍເຮັດ ເວີຍ ເຈົ້າວ່າເດີ ເຕະຕໍ່ເດີ ເຕະຕໍ່ເດີ ຂ້ອຍຈະຂາຍມີດຊື່ດອກ. ຕິດເພິ່ນກໍ ເພິ່ນໄດ້ເຮັດປວກບໍ່? 5,000 ບໍ່? ບໍ່ ເຮັດຫຍັງນະ? ມັນຫຍັງເດ້ນະ? ມັນຫຍັງອະບະປະລະ ອະບະປະລະຢູ່ ຈັກເວົ້າຫຍັງ ປະລະບໍ່ເບິ່ງ. ໂອ້ຍ ໂອ້ ເບິ່ງ ເບິ່ງທະນາຍ ເບິ່ງມັນໄດ້ເທົ່າໝໍ້ ປາດ ມີຫຍັງແມ່ໝໍນີ້? ໂອ້ ມີແຕ່ເຫັດປວກໄດ໋. ໂອ້ ເຫັດປວກບໍ່? ເອີ ໂອ້ ໂທ້ ສະບາຍດີແມ່ໝໍ. ສະບາຍດີ. ເອົາມາຂາຍບໍ່ນີ້? ຖົງເທົ່າໃດນີ້? ຖົງ 20 ແລ້ວ ຖົງ 20000 ໂອ້ຍ ພີ່ນ້ອງເອີຍເນາະ ໃຫ້ພໍ່ຕ້ອງຈັດແລ້ວນີ້ເນາະ ຊ່ວຍນີ້ ແນ່ ໃຫ້ລຸງຊິຊ່ອຍບໍ່? ຈັບຈູດນຳນະ ບໍ່ຊື້ກໍຕ້ອງຊື້ ເສັດບາດນີ້ ມີທອນບໍ່ບາດນີ້? ບໍ່ມີເງິນທອນນະບາດນີ້ ປາເຮັດໄວ້ກ່ອນ ປາເຮັດໄວ້ກ່ອນ ດຽວວັນນັ້ນນ້ອງຫຼ້າໄປຈ່າຍໃຫ້ຊັ້ນ. ເອີ ເອົາໄປ 10 ກ້ອນແລ້ວຈັ່ງໃຫ້ເຮົາ ພໍໃຫ້ເດັກນ້ອຍລົງໂຮງຮຽນ. ເອີ ຈະໄດ້ເດັກນ້ອຍລົງຮຽນກ່ອນ ແລງໆ ຄົນປ່ຽນມາໃຫ້ຈ້ະ ແລງຊະ ເອົານ້ຳແປະໃຫ້ກ່ອນ. ເອີ ຂ້ອຍມີໃບດຽວ. ອ້າວ ມາໃບດຽວກໍພໍໄດ້ລູກລາວໄປໂຮງຮຽນ. ແລ້ວໃຫ້ 10,000 ກ່ອນ ຂອບໃຈ ຂອບໃຈ. ຊິໃຫ້ເດັກນ້ອຍລົງຮຽນກ່ອນນະ. ເດັກນ້ອຍໄປໂຮງຮຽນບໍ່? ໄປຫາມື້ເຊົ້ານີ້ບໍ່ນີ້ນະ? ຫາເຊົ້າ. ໂອ້ ໝານເນາະ ດອກງາມໆເລີຍນະ. ໂອ້ຍ ບໍ່ໄດ້ ລຸງດູ ເຫັດປວກອອກນະພີ່ນ້ອງເນາະ ເຫັດປວກອອກແລ້ວຕາມບ້ານ. ແດດເນາະ. ເປັນເພາະມັນຈັ່ງແດດຮ້ອນ ແຊບເລີຍນີ້. ແກງພໍດີໄດ້ພີ່ນ້ອງ. ໂອ້ ໃສ່ດຽວຄົວ ຖ້າວ່າອ້າປາກແລ້ວຢາກກິນເດ້. ໂອ້ ເຫັນບໍ່ນີ້ນີ້ ແມ່ນຳພໍ່ເຖົ້າ ເຮັດຈ້ຳເນາະ. ເຈັດ ໂອ້ຍ ຕາຍ ຕາຍ ກິນຢ່າງດຽວ. ບໍ່ໃຫ້ ບໍ່ໃຫ້ ແລງເຊັດຂ້ອຍ ແລງ. ບໍ່ ແຕ່ບອກກັບເພິ່ນມານະ ເຊັດຂ້ອຍເນາະ. ໄປດີແຫຼະ ເອົາມາ ເອົາໄປວ່າ ຈັບບໍ່? ເອົາແລ້ວ ໂອ້ຍ ໂອ້ຍ ພໍດີແຫຼະ ເຮົາກິນນີ້ແຫຼະຊະເຮົາ ໄປເອີຍ. ອີ ໄປ ນະວ່າເນາະ ມາ ມາ ນະວ່າເນາະ. ໄປ ມາ ກິນເຂົ້າປະ ກິນເຂົ້າ ກິນເຂົ້າ ມາເດີ ກິນເຂົ້າເດີ ວັນນີ້ນ້ອງເດີ. ໄດ້ ເອົ້າ ເຂົ້າໄປນີ້ອ່ອນຄັກ. ໂອ້ຍ ພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ເປັນໄອນີ້ກໍໄດ້. ເອົາຊະ ໂອເຄຊະພີ່ນ້ອງເອີຍ ຕາມສະບາຍ ຕາມສະບາຍ. ນ້ອງຖ້ວຍໄປແລ້ວໃດ ໄປແລ້ວ ໄປແລ້ວໃດ ໄປຍໍເສົາຖຽງ ຍໍຖຽງຊ່ອຍນ້ອງດາວບໍ່? ຍໍເສົາຖຽງຊ່ອຍນ້ອງດາວ. ໂອ້ ວ່າຊິໄດ້ຄົນງານເພີ່ມບໍ່ໄດ້ອີກແລ້ວມື້ນີ້ເນາະ. ສ່ຳເກົ່າ ສ່ຳເກົ່າ ສີ່ຄົນ ສີ່ຄົນ ນ້ອງຈ້ອຍເນາະ ໄປບໍ່ຊົງ ຕອນນັ້ນ ຈຸ້ຍ ບໍ່ເອົາແລ້ວທາງພຸ້ນເນາະ ເພາະທີມງານຄືຊິຫຼາຍ ບໍ່ດັງຊ້ຳ. ໂອ້ໂຕ ທີ່ມັນຢູທູບຮະ ຫຼາຍ ເປັນຕາມ່ວນຢູ່ໄດ້ໄປເນາະ. ສະບາຍດີເບິດ ຄົນຫຼາຍ ສະບາຍດີເບິດມື້ແລ້ວໄປ ໂຍ ແນວໃດ ປົກກະຕິຢູ່ແລ້ວເນາະ. ສາວມຸກ ສາວມຸກກໍຍັງມາ ສາວມຸກກໍມາ. ໂອ້ ແດດບໍ່ຮ້ອນກໍຮ້ອນ ກໍຍັງວ່າສະບາຍໄປ. ໂອ້ຍ ເຄືອແຕກ ເຄືອແຕກເນາະ ບ່າວວຽງ ມັນເປັນສະຖານທີ່ດັງເດ້. ດົງໝາກແງວເນາະ ຊຸມື້ນີ້ເນາະ ດັງ. ໂອ້ ດົງໝາກແງວດັງນະ. ໂອ້ ດົງໝາກແງວ ຟັງເດ້ ດົງໝາກແງວ. ບ້ານນ້ອງແຕກັບບ້ານສາວນາງນະ. ຕິດກັນເລີຍ ໃກ້ບ້ານສາວນາງ. ໄອຈິວ ຈິວ ເຮັດຫຍັງວະເອີຍ. ມາຊະພີ່ນ້ອງ ໂອເຄ ໂອເຄຊະ ໃຫ້ເພິ່ນກິນເຂົ້າກ່ອນເນາະ. ໄປ ສຳລັບຄລິບນີ້ກໍນ້ອງຫຼ້າຊິຂໍໂຕລາໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ທາງນ້ອງລັນເພິ່ນກໍໄດ້ ຜູ້ຢູ່ໃນຜູ້ເນາະ ເພິ່ນອາບນ້ຳພີ່ນ້ອງ ຫາກັນແລ້ວບໍ່ ມື້ກີ້ນີ້ ລ້າງຖ້ວຍໜຶ້ງເຂົ້າ ແລ້ວເພິ່ນກໍເຂົ້າໄປຈັ່ງໃດເນາະ ເອົາໄປປ່ຽນເຄື່ອງເສື້ອຜ້າພີ່ນ້ອງເອີຍ. ໄປ ໂອເຄ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງເອີຍ. ທາງແມ່ກັບນ້ອງວີກໍຍັງໄປຫາຢູ່ໄດ໋ພີ່ນ້ອງ ເຮັດນີ້ກໍໄດ້ ເຮືອນກໍຍັງຄືເກົ່າພີ່ນ້ອງ ເສົາກໍໄດ້ ນ້ອງຫຼ້າໂບກຮຽບຮ້ອຍ ຈັບຫຼ່ຽມເຮັດເອງເນາະ. ໄດ້ແຕ່ສ່ຳນີ້ກໍໄດ້ ຍັງແຕ່ເຫຼືອຕົບແຕ່ງລະເລັກລະນ້ອຍພີ່ນ້ອງເອີຍ. ຟັງເບິ່ງມື້ນີ້ເນາະ ຖ້າວ່ານ້ອງຫຼ້າມີເວລາວ່າງໆ ແລ້ວຊິເຮັດ ບາງເທື່ອກໍວ່າຊິອະນາໄມເຮືອນແດ່ພີ່ນ້ອງ. ມື້ນີ້ບໍ່ໄດ້ມາເຮືອນມື້ສອງມື້ເນາະ ເຮືອນກໍຢາກຮົກເປື້ອນແດ່ພີ່ນ້ອງ. ເອົາ ໂອເຄ ໂອເຄ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງເນາະ. ເອົາ ສະບາຍດີ ບາຍບາຍ.